ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ຖືໂອກາດເນາະ ໄດ້ມາວັດ ເອີ້ນວ່າມາຂໍພອນ ເອີ້ນວ່າເຮັດບາບຫຼາຍແລ້ວພີ່ນ້ອງ ເຮັດບຸນກ່ອນ. ຊີວິດຄົນເຮົາເນາະ ບໍ່ມີຫຍັງແນ່ນອນພີ່ນ້ອງເອີຍ. ບາງຄັ້ງກໍອາດຊິມີຄວາມທຸກໃຈແດ່ເນາະ ແຕ່ກໍບໍ່ສາມາດບອກໃຫ້ໃຜຟັງໄດ້. ມີແຕ່ເຮົາເທົ່ານັ້ນທີ່ຈະແກ້ໄຂບັນຫາໄດ້ ແມ່ນບໍ່ພີ່ນ້ອງ? ໂອ້ ທຸກຄົນວ່າທາງນີ້ຂຶ້ນໄປໃສຮູ້ບໍ່ນີ້? ທຸກຄົນມັກຊິເຄີຍມາເນາະ. ບ່າວສົມຈິດກໍຫາຂຶ້ນມາຄັ້ງແລກເດ້ພີ່ນ້ອງເອີຍ ທ່ານຜູ້ຊົມເນາະ ຄັ້ງແລກທີ່ໄດ້ຂຶ້ນມາເຫັນເນາະ. ຊິແມ່ນກະພະໃຫຍ່ແທ້ເນາະ. ທີ່ວ່າເຂົາສ້າງມາແລ້ວ ຄືຊິຄວັນຂະໜາດເນາະພີ່ນ້ອງ.